FC ວ່າແມ່ນເຈົ້າຂອງມັກເອງບໍ່ວະ? ມັກດູ ໂອ້ຍ ກໍ ເຫຼົ້າຂາວໄດ໋. ບໍ່ ບໍ່ໄດ້ກິນເຫຼົ້າ ບໍ່ ກິນຢູ່ ໄປງານໄປຫຍັງ. ບໍ່ FC ວ່າແມ່ນບໍ່ ເຈົ້າທີ່ມັກ ບໍ່ແມ່ນເຈົ້າຂອງມັກເອງໄປຈັກວ່າ. ຢ່າເພິ່ນວ່າ ມັກຢູ່ ເຂົາກໍມັກຢູ່ ກິນ ກິນຢູ່ຕິ? ບໍ່ມີງານໄດ້ຈະກິນນະ ບໍ່ມີຫຍັງທີ່ວ່າຈະກິນ ກິນຄືໝູ່ໃນເຮືອນບໍ່. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ມາພົບມາພໍ້ກັບຊ່ອງບ່າວເທ່ມື້ນີ້ພີ່ນ້ອງເອີຍ ກະພີ້ແຫຼະເນາະທ່ານຜູ້ຊົມ ເຂົ້າມາຫາທາງລຸງນ້ອຍພີ່ນ້ອງເອີຍ. ແວະເຂົ້າມາຢ້ຽມມາຢາມເບິ່ງກ່ອນພີ່ນ້ອງເນາະ ເປັນຈັ່ງໃດອາການທາງປ້າມຸເພິ່ນ ຫາຍດີຫາຍເຊົາແລ້ວບໍ່ເນາະ? ຄືວ່າໄດ້ຍິນຂ່າວວ່າເບົາຫວານຂຶ້ນອີກແລ້ວບໍ່ ຫຼືວ່າແນວໃດພີ່ນ້ອງເອີຍ? ແລະ ດຽວຊິເຂົ້າໄປຖາມທາງລຸງນ້ອຍເພິ່ນກ່ອນພີ່ນ້ອງເອີຍເນາະ. ບໍ່ຮູ້ວ່າລາວເຮັດຫຍັງຢູ່ ຕອນຊ່ວງແລງໆ ພີ່ນ້ອງເອີຍ. ບັນຍາກາດກໍເລີ່ມໜາວອີກເດີເນາະ. ບໍ່ຮູ້ວ່າທາງຝັ່ງໄທ ຫຼືວ່າທາງຕ່າງປະເທດເປັນແນວໃດເນາະຊ່ວງນີ້. ທາງພີ້ກໍໜາວໆ ຮ້ອນໆ ພີ່ນ້ອງເອີຍ ບັນຍາກາດປ່ຽນແປງເລື້ອຍອີ່ຫຼີເນາະ. ໂດຍ ໄປ ດຽວຊິເຂົ້າໄປຫາທາງລຸງນ້ອຍເພິ່ນກ່ອນ. ປາດໂທ້ ເຮັດຫຍັງເດ້ເນາະ? ສະບາຍດີເດີ. ສະບາຍດີ. ໂດຍ ເຮັດຫຍັງນີ້ນະ? ຈັກໃສ່ຝຸ່ນແລ້ວມັນນັ້ນເດ້. ເອົາກົກໝາກສີດາມາປູກອີກ. ກົກສີດາ ມັນງາມເລີຍ ຍ້າຍແຕ່ພຸ້ນມາພີ້. ເກັບໝາກສີດາມາໃສ່ພັນຫຍັງ? ບໍ່ແລະ ສີດາເຮົາຫວ່ານເອງ. ຄືໃນໝາກ ຄືເບ້ຍນ້ອຍໆ ຈັ່ງຊີ້ດອກ. ໂດຍ ໝາກສີດາທຳມະດານີ້ບໍ່? ແມ່ນ. ກະມັນກະຫວ່ານ ໄວ້ເຮົາເຂົ້າຫ້ອງນ້ຳຫັ້ນແຫຼະ. ໂດຍ ປູກຕົ້ນໄມ້ຫຍັງໄວ້ເນາະ. ໂດຍ. ປູກຖີ່ແທ້ ຈັກ ມັນຊິບໍ່ງຳເຂົາບໍ່? ຄືວ່າຫຍ້າຫ່າງ. ບັດນີ້ວ່າຊິມາປູກຫຍັງໃສ່ໃນນີ້ນະ? ຮະ? ປູກຫຍັງໃນນີ້ນະ? ໄມ່ປູກ ນະ ສາຍໄຟເຈົ້າກະ ມັນກໍໃກ້ສາຍໄຟ ມັນກໍອີດແລ້ວບາ. ຊິຮອດພຸ້ນແລ້ວບາ. ອ້າວ ມັນຂຶ້ນມາ ມັນກໍຮອດແລ້ວເນາະ ງຳງາມັນກໍຕຳມາແລ້ວ. ກໍຄິດຍ້າຍຢູ່ ເຂົາກໍ ຍ້າຍໄປແລ້ວ ແລ້ວມາປູກຈັກເຫງົາໄຟ ຊ່າງເວົ້າເຈົ້າກະ ປູກຂ້າງຫຼັງບ້ານ. ປູກຜູ້ ຂ້າງຜູ້ ຊັ້ນກໍຍ້າຍໄປທາງໝ່ອງໃດມັນບໍ່ມີກົກອັນນັ້ນພຸ້ນແຫຼະນະ ແບບນະ. ອັນນີ້ມັນກໍໃຫຍ່ຂຶ້ນກໍຕາມສາຍໄຟເກົ່າແລ້ວ. ສາຍໄຟ ອັນນີ້ບໍ່ຮອດໃສດອກ ອັນນີ້ກົກມົງອັນນັ້ນເດ້. ຕອນກິ່ງ ສຽບຍອດອັນນີ້ ປະມານແຕ່ນີ້ກໍໂອເຄແລ້ວຕົວນີ້. ອັນນີ້ ອັນມົງນ້ອຍໆ ອັນດົກໄດ້ບໍ່ເທ່? ບໍ່ ເດ້ ມັນຕົວແຫ່ນະ ຊິປິດໃຫ້ເຈົ້ານີ້ຫຼາຍ. ເອົາ ຄືບໍ່ເກັບໄປຂາຍຊະ? ເຂົາມາຂາຍ ມາຂາຍຊື້ຢູ່ນີ້ຢູ່ເດ້. ບໍ່ ເຫັນເຂົາໄປຊື້ ເຂົາມາແຕ່ ໃຫ້ແຕ່ສວນ. ເປັນຫຍັງເຂົາມາຊື້ນຳເຈົ້ານີ້? ເຂົາມາແຕ່ສວນເດ້ ປັນໃນຕົວແຫ່ 10 ພັນ ແລ້ວເຂົາກໍບໍ່ເອົາໝົດກິນ ປົນປາ. ໝາກຕົວແຫ່ສີຂາວເນາະ. ແມ່ນ. ບ້ານເຮົາເອີ້ນໝາກກະແຕັບນີ້. ນີ້ ມະມ່ວງກົກນ້ອຍໆ ມັນເປັນແປດເກົ້າໝາກ 10 ໝາກພຸ້ນນະ. ໝາກໃຫຍ່ຊ່ຳນີ້ແຫຼະ. ໝາກມ່ວງໂລພຸ້ນນະ. ມະມ່ວງຜູ້ໃຫຍ່ໃຈດີແລ້ວຊື້ໃຫ້. ໂດຍ ສາວເສງນຳບໍ່? ໂດຍ. ຕົ້ນນີ້ກໍໃຫຍ່ເລີຍເນາະ ອັນນີ້ກໍໄດ້ ນີ້ຈະປູກຜັກຊັ້ນບໍ່ນີ້? ແມ່ນລະ ປູກຜັກແລ້ວປູກຜັກ ປູກຜັກຫອມ ຜັກກາດ. ປ້າເຈົ້າລະຫວ່ານຜັກຫອມ. ຜັກກາດມາໃສ່ ຊື້ມາຕະຫຼາດບໍ່? ບໍ່ ອັນ ຂໍປັນນຳຜູ້ເຖົ້າແລ້ວ ເພິ່ນບໍ່ເອົາເງິນແລ້ວ ມາບົງເລີຍ. ປູກຜັກ ປູກອ້ອຍ. ອ້ອຍນີ້ ອ້ອຍຫວານ ອ້ອຍດຳຫັ້ນເດ້. ອ້ອຍດຳ ເຂົາຈະເອົາເມືອນີ້. ເຮົາຕາຍໄປແລ້ວ ເມືອນຳເຈົ້າ. ໂດຍ. ບໍ່ຍັງ ປູກໃສ່ດິນຈົກໃໝ່ໂລດ ຕາຍເບິດ ບໍ່ງາມ. ເຮັດຈັ່ງໃດກໍບໍ່ຍັງ. ເອົາບໍ່ ໝາກອັນຊິປິດໃຫ້ ເອົາບໍ່? ບໍ່ ບໍ່ ເອົາໄວ້ຂາຍໂລດ. ບໍ່ ເອົາມາກິນນີ້. ບໍ່ ເຮົາບໍ່ຄ່ອຍມັກປານໃດ. ມັນຝາດເນາະ. ມັນຝາດ. ຫວານເລີຍ ຊິເບິ່ງແມ. ມັນຝາດ. ຫວານເລີຍ ຫວານເລີຍ. ມັນບໍ່ແມ່ນອັນ ບໍ່ແມ່ນສີອັນນັ້ນເນາະ ສີມ່ວງເນາະ ມັນເປັນສີນີ້. ອັນກະແທກຢູ່ໄດ້ແຫຼະ. ບັກໝີ່ນີ້ນັ້ນບໍ່ລຸງນ້ອຍ? ມີໃຫຍ່ໄດ໋. ເບ້ຍລະບາດນີ້ ຊິມເບິ່ງ ເບ້ຍມັນບໍ່ນີ້ນະ? ໂດຍ ເອົາມາກິນກັບອັນນັ້ນ ອັນນີ້ ເອົາມານີ້. ພໍຈົນອັນນີ້ລືມຕິດໄມ. ອ່ະ ນີ້ມາ ໃຊ້ສາຍປາໝູໄປທາງໃດ? ໂອ້ໂຫ ມຶນແຂ້ງມຶນຂາ ມຶນ ເປັນຫຍັງອີກ? ຄືເກົ່າເລີຍ ກິນຢາກະພໍແຕ່ບັນເທົາເມື່ອຍນະ. ກໍໄດ້ຍິນຂ່າວວ່າມັນຍັງເບົາຫວານແຕກອີກຊັ້ນບໍ່? ມືໂພງນີ້ແຫຼະ. ເອົ້າ ນີ້ກະໂພງແຕກ ແຕກໃໝ່ອີກແລ້ວ. ແມ່ນ ຂຶ້ນເບິ່ງບໍ່? ໃຊ່ ລາວໃສ່ດຽວນີ້ ນອນຢູ່ເທິງແລ້ວ ລາວຍ່າງບໍ່ໄດ້ ລຸກບໍ່ໄດ້ເລີຍດຽວນີ້ນະ. ບໍ່ ມຶນແຂ້ງມຶນຂາເດ້. ຍ້າຍມັນໄດ້ຈັ່ງຍ້າຍເນາະ ອັນນີ້ເນາະ. ໄດ້ຈັ່ງຍ້າຍ ຫາພຸ້ນ ກໍຍ້າຍປູກໝ່ອງໃດກໍໄດ້. ລຸກບໍ່ໄດ້ເລີຍບໍ່ດຽວນີ້ ວ່າໄດ້ດຽວນີ້ ມັນເຈັບ. ໂອ້ຍ ມັນນີ້ເດ້ ໃຫ້ເພິ່ນເບິ່ງແຕກກັນນີ້ເດ້ ອະທິບາຍນີ້ ສະບາຍດີເດີປ້າມຸ ເນາະ ເນາະ ໂດຍ ເບິ່ງກ້ອງນີ້ ອໍ ເຈັບ ມັນອັນນີ້ ເບິ່ງນີ້ ນີ້ ນີ້ ເຈັບ ນີ້ ອໍ ຢ່າດຶງລາວແຮງ ແຕກວ່າເຈັບ ກັບນິ້ວມື ແຕກໃໝ່ບໍ່ນີ້ນະ? ແມ່ນ ນີ້ເດ້ ນິ້ວມືນີ້ ແຕກໂພງ ບໍ່ໄດ້ແມ່ນໄປອັນນັ້ນບໍ່? ບໍ່ໄດ້ເຮັດມີດບາດມີດຫຍັງບໍ່? ບໍ່ໄດ້ ບໍ່ ຢູ່ຊື່ມັນແຕກເອງ ຢູ່ຊື່ມັນແຕກເອງ ເຈັບໄດ້ມັນກໍອຸກ ເປັນຈັ່ງໃດຊະ ອັນລູກບໍ່ໄດ້ອັນນັ້ນບໍ່? ລູກກໍຝາກເງິນມາຊື້ຢຳຊື້ຢາຫັ້ນແຫຼະ ຝາກມາຢູ່ 200,000 ຜູ້ກົກຄົນກະ ບໍ່ ລູກຊາຍຍັງບໍ່ໄດ້ມາເວີຍ ມື້ອື່ນຊິອອກມາ ໄປສົ່ງກໍກິນໃຫ້ແມ່ ວ່າຈະກິນປາ ໂດຍ ຈັກປາຫຍັງວະ ປານິນ ໄດ້ກິນປາບັດນີ້ ເຈັບ ໂດຍ ເຈັບສອງເບື້ອງ ຈັກເຈັບໄດ້ງົວເຈັບ ບໍ່ ຮຸບສິດມາມຸແດ່ ນັ່ງດີໆ ກໍແມ່ ມັນເພິ່ງຂຶ້ນນະ ນັ່ງຕະໝອກ ນັ່ງນີ້ເພິ່ນເຫັນກ້ອງຫັ້ນນະ ບໍ່ແມ່ນຢູ່ດອກ ເຮົາຫຼີກ ນີ້ ບໍ່ແມ່ນຊິນັ່ງ ຫັນແນ່ ໂດຍ ເບິ່ງກ້ອງແນ່ ຢາກກິນຕົ້ມປາ ບໍ່ ຢາກກິນຢູ່ ບໍ່ ຈັກເວົ້າແນວໃດ ບໍ່ ຢາກກິນຢູ່ບໍ່ ຈັກເວົ້າແນວໃດ ກິນເຂົ້າກັບຫຍັງຊະມື້ນີ້ນະ? ກິນໝາກຖົ່ວແຮ ໝາກຖົ່ວແຮ ອັນໜຶ່ງຜັກມ່ວງ ໂອ້ ກິນຜັກບ່ວງແລ້ວບຳລຸງສາຍຕາ ບຳລຸງ ຄັນກິນຫຼາຍ ກິນໜ້ອຍພຸ້ນລະ ກິນຜັກກິນຫຍັງໄປຊັ້ນແຫຼະເນາະ ວານຊື່ນີ້ກິນປີ້ງ ອັນ ຊື້ນົມ ປີ້ງນົມງົວຫັ້ນມາຕົ້ມໃຫ້ເພິ່ນກິນປອດແດ່ ວາງແຕ່ວັນພຸດ ເຮົາກໍໝົດວານນີ້ວ່າເຖາະເອີຍ ເຮົາກໍວ່າຊິລົງມາມື້ໃດກໍບໍ່ໄດ້ລົງ ມັນຍາກວຽກແດ່ ເພິ່ນກໍ ໂອ້ຍ ວ່າເຖາະເວັນມາຈັກເທື່ອ ວ່າ ເຮົາກໍບໍ່ໄດ້ວ່າໃດໆດອກ ເຈັບນີ້ແຫຼະ ໂດຍ ຢາກໍກິນມື້ເຊົ້າມື້ແລງນະ ຢາກໍ ບອກລູກຢູ່ບໍ່ແລະ ບອກລູກຢູ່ບໍ່ແລະ ບອກແລ້ວມັນ ຢາກໍມາໝົດໃໝ່ ຢ້ານວ່າອັນລູກອອກມາລ້າງແຜໃຫ້ ບໍ່ໄດ້ລ້າງບໍ່ຊະ? ບໍ່ ມັນບໍ່ຫຼາຍເດ້ ບໍ່ຫຼາຍ ລ້າງເອງບໍ່? ບໍ່ ກິນຢາກ່ອນ ຄືຕົວເກົ່າມັນນັ້ນນີ້ລ້າງ ເພິ່ນລ້າງໃຫ້ ຢາກໍຈະໝົດອີກແລ້ວນີ້ ໝົດແລ້ວກໍຕໍ່ໃໝ່ອີກແລ້ວນີ້ ເຫັນບໍ່ ໝົດແລ້ວເດີນີ້ເດີ ມື້ນັ້ນຍັງຫຼາຍເນາະ ມື້ນີ້ມາ ໝົດແລ້ວນີ້ ເບິດແລ້ວ ກໍໝົດແລ້ວນະ ແລ້ວກໍເຂົາເກັບຄືນເດ້ ບໍ່ໄດ້ຖິ້ມເດ້ວ່າເຖາະ ຖິ້ມບໍ່? ເຂົາເກັບຄືນແລ້ວໄປເຊັກເບິ່ງໃໝ່ວ່າ ໂອ້ ຢາຕົວນີ້ມັນຖືກບໍ່ ຢາມັນເປັນແນວໃດຫັ້ນນະ ບໍ່ແມ່ນວ່າຄືເຮົາແຫຼະຖິ້ມໂລດກິນ ຕ້ອງເຊັກຄືນອີກ ຢູ່ວ່າກິນບໍ່ໄດ້ຈູດໃຜຖິ້ມໂລດ ບໍ່ ບໍ່ໄດ້ຈູດ ເອົາໄປຕວດຄືນອີກບໍ່? ຕວດຄືນອີກ ບັດຢາຕົວນີ້ມັນຍັງຫຼາຍສີຊົມພູເນາະ ແມ່ນ ຕົວນີ້ ນີ້ ນີ້ເດ້ ນີ້ເດ້ ເດ້ໝູ່ມັນ ກິນເຊົ້າທ່ຽງແລງບໍ່? ບໍ່ ຕອນແລງຕອນເຊົ້າ ຕອນແລງຕອນເຊົ້າ ໂຕຫຼາຍໆໝົດແລ້ວ ກິນໝົດແລ້ວກະນີ້ເດ້ ແບບ ໂດຍ ເຈັບ ເວົ້າສູ່ເພິ່ນຟັງ ເຈັບກວ່າຍັງໝົດ ເຈັບໝົດສອງເບື້ອງ ລຸກກໍລຸກບໍ່ໄດ້ເດ້ ກະບໍ່ເທ ລຸກເບິ່ງເນາະ ບໍ່ແລະ ລຸກອັນໄທລັກແຕ່ເຝົ້າຄ່ອຍໂຈມໄດ໋ ບັດນີ້ນະ ຄູ່ມື້ໃນນັ້ນ ລືມເວົ້າສູ່ຟັງ ໜັກ ໜັກ ໜັກຄືເກົ່າອີກບັດນີ້ ໜັກກວ່າເກົ່າອີກ ເອົ້າ ຢາກລົ້ມ ໂຈມມາໄດ້ ໂຊມໄປນີ້ບໍ່? ໂຈມນັ້ນນີ້ ບໍ່ ໄທເບົາຢູ່ນີ້ ແລ້ວກໍມື້ນັ້ນກໍລົ້ມຊະນີ້ ບຸນແຕ່ບໍ່ຖືກອັນນີ້ ໂອ້ FC ວ່າເຂົາອັບເດດອາການປ້າໂມະແດ່ເດີ ເພິ່ນວ່າ ເພິ່ນຄອມເມັນມາ ມື້ນີ້ກໍເຂົ້າມາແລ້ວເດີພີ່ນ້ອງເອີຍເນາະ ເຂົ້າມາອັບເດດອາການເພິ່ນ ລູກກໍຄັບ ໂຊເຈັບຄືກັນ ຜູ້ກົກກໍເຈັບຫຼັງເຈັບແອວ ເຈັບເສັ້ນ ອັນນັ້ນກໍ ມີແຕ່ຄົນເຈັບຄົນປວດບັດນີ້ເນາະ ຫາກເຈັບກໍບໍ່ໄດ້ຢູ່ ນັ້ນຍັງປັ້ນເຄື່ອງຂາຍ ຕີກະລະເປົາຂາຍ ຫາຄົນມາຊ່ອຍແດ່ ໃຄຢູ່ດອກ ເຈັບຫຼັງເຈັບຫຍັງທຳມະດາ ອັນນີ້ມັນ ເຈັບ ເຈັບ ເຈັບເບົາຫວານ ເຈັບນີ້ ເຈັບເບົາຫວານ ນັ່ງກິນຢາຫຍັງເຊົາໄປ ມັນເຮົາປວດຫຼັງປວດຫຍັງທຳມະດາເນາະ ໂດຍ ເຈັບອັນນີ້ ບໍ່ຢາກເວົ້າ ບໍ່ຢາກເວົ້າ ຄືເວົ້າຊະ ເວົ້າ ແນ່ ບໍ່ຢາກເວົ້າ ເວົ້າເນາະ ບໍ່ເວົ້າແລ້ວມັນເຈັບອີ່ຫຼີແລ້ວ ເຈັບໄປໄດ້ແບບມັນກັດນີ້ບໍ່? ປວດ ປວດກໍມັນກັດ ປວດກໍໄດ້ບີບ ຄັນບໍ່ໄດ້ບີບກໍບໍ່ຢູ່ ຍໍລຸກແຕ່ລະມື້ ເຂົາກໍຍໍຊ້ອນຂຶ້ນ ແລ້ວກໍລຸກ ແລ້ວກໍເພິ່ນກໍຄານອອກຖ່າຍເບົາ ໂອ້ ເອົາຄັນ ລົງມາກາງຄືນກໍຄ່ອຍພາລົງ ເພິ່ນຖ່າຍໜັກຖ່າຍເບົາກໍຄ່ອຍພາລົງ ຈະເພິ່ນລົ້ມນີ້ ກາງຄືນນະ ໂດຍ ລົງໄປເຕະຫັ້ນເຕະນີ້ແຮງເນາະ ຕີນບາດ ແມ່ນ ລົ້ມເລີຍ ເດ້ ໝົດແລ້ວນີ້ ກໍລົ້ມແລ້ວນີ້ ຕັດ ນຶກວ່າລົ້ມບໍ່ ລົ້ມສຸກ່ອນນັ້ນນະ ແມ່ນ ມຶນ ບ່າຍກໍຊື່ໆເດ້ ມຶນ ບໍ່ ແມ່ນ ຈະມຶນ ມັນບໍ່ໄດ້ເປັນ ມັນບໍ່ໄດ້ຮູ້ສຶກວ່າຊັ້ນຊະ. ບໍ່ຮູ້ສຶກ. ມີແຕ່ເຈັບ. ໂດຍ ໃສສາວວ່າໄປເຮັດນັ້ນນະນ້ອງນ້ອຍ? ບໍ່ແລ້ວ ອັນເພິ່ນພັກປີໃໝ່ໄດ້ແລ້ວ ປີໃໝ່ແລ້ວຊິເຮັດອັນປຸງໂມ. ໂດຍ ລົງມາ. ຄືວ່າຊິໄປປຸກ ໄປເຮັດຕູບເຮັດຫຍັງວະ? ຕູບເພິ່ນຍັງບໍ່ທັນມາແຕ່ບ້ານເພິ່ນ. ຍັງບໍ່ມາຕິ? ໂດຍ. ໂດຍ ນັ່ງຢູ່ ນັ່ງຢູ່ ນັ່ງແມ່. ນັ່ງລົງ. ເອົາແລ້ວເບິ່ງ ໂດ ເອົາແລ້ວ ລົງແມ່ ລົງແມ່. ມັນຈະເຂົ້າກ້ອງນຳບໍ່? ຢ່າ ມັນຈະເຂົ້າກ້ອງນຳ. ນັ່ງລົງ ນັ່ງລົງເດີ. ມື້ອື່ນຕິລູກຊາຍຈະມາຕິ? ໂດຍ 2 ໂມງພຸ້ນແຫຼະ. ເພາະເພິ່ນໄປຮຽນແຕ່ຄາບເຊົ້າເດ້. ຮຽນໂຍທາເດ້. ໂອ້ ກໍໄປຂາຍເຄື່ອງແດ່. ໂດຍ. ຂາຍຍົມຂາຍຢານຳເພິ່ນນີ້ແຫຼະ. ບໍ່ໄປເພິ່ນເສຍຄ່າລົດເດ້. ແມ່ນ. ເຮັດໄດ້ມັນກໍ ລາຍໃຊ້ ລາຍຈ່າຍຫຼາຍຢ່າງເນາະ. ໂດຍ. ກໍບໍ່ຕິໃຜແຫຼະພີ່ນ້ອງເອີຍ. ເຊໂອ້ ດູຊື່ໆນະ ແມ່ດຸນະ. ໄດ້ຊິຕ້ອງຄ່າຢອກຄ່າຢາອີກບັດ ປ້າ ຊຸດໜຶ່ງກໍຄືຊິບໍ່ແມ່ນໜ້ອຍເຮົາ. ຫຼາຍແສນລະ ຢານີ້ແພງນະ. ຮູ້ຢູ່ບໍ່ວ່າລາຄາເທົ່າໃດ? ລາງເທື່ອອີງຕາມລາຄາ. ສົມມຸດວ່າຈະໄປຕໍ່ເທື່ອໜຶ່ງຫັ້ນນະ ກໍໝົດ 4-5 ແສນພຸ້ນແຫຼະ. ລາງເທື່ອກໍເປັນພັນພຸ້ນແຫຼະເນາະ. ແມ່ນ 4-5 ແສນບາດພຸ້ນແຫຼະ 4-5 ແສນກີບນີ້ແຫຼະ. ມັນເປັນ 4-5 ແສນບາດ ໂທ້ 4-5 ແສນກີບນີ້ແຫຼະ ອັນບາດເທເອີຍ. 4 ແສນນີ້ບໍ່ໄດ້ຫຍັງ ໄດ້ສອງແຜງສາມແຜງນີ້ແຫຼະ. ຢາເບົາຫວານແພງເດ້. ແລ້ວບັດນີ້ກິນຊຸດໜຶ່ງນັ້ນກິນບໍ່ໄດ້ຮອດເດືອນແມ່ນບໍ່? ບໍ່ ມື້ເຊົ້າເພິ່ນມາໝົດໃໝ່ແລ້ວໃຫ້ກິນຕອນເຊົ້າກັບຕອນແລງແນວລະເມັດ ເປັນແປດເມັດບັດນີ້. ໂອ້ ເດືອນໜຶ່ງກໍຕົກເປັນຫຼາຍເຕີບໄດ໋ເນາະ. ແມ່ນ ກໍລູກສາມຄົນນັ້ນແຫຼະຊ່ອຍກະ. ກັບຜູ້ໃຫຍ່ໃຈດີເພິ່ນຊ່ອຍແດ່ ແຕ່ເຈົ້າຊື້ມາແຕ່ຕອນນັ້ນແຫຼະ. ໂດຍ. ຊີ້ແຫຼະ ຄັນມັນໄດ້ເປັນແລ້ວກະ ນັ່ງລົງ ນັ່ງລົງ ມີເງິນເທົ່າໃດມັນກໍບໍ່ເຫຼືອ. ພໍໄດ້ແຕ່ຊື້ຢອກຊື້ຢາກິນນີ້ແຫຼະ. ເຈັບ. ຊື້ກິນກໍຄຽດໄດ໋ ປາ ໝູ ອັນນີ້ກິນບໍ່ໄດ້ ເຂົາບໍ່ໃຫ້ກິນ ມັນເປັນໄຂມັນ. ໝູນຳບໍ່ບັດນີ້ ບໍ່ກິນບໍ່ໄດ້ບໍ່ບັດນີ້? ໝູກໍເອົາຊີ້ນມັນ ຄັນໜັງແລ້ວບໍ່ກິນ. ຊີ້ນມັນແລ້ວກໍປີ້ງໃຫ້ເພິ່ນ. ປີ້ງໃສ່ເກືອກັບແປ້ງນົວ. ເຈັບ ດຽວນີ້ມີແຕ່ເຈັບ. ໂດຍ. ເຈັບ. ກິນຢາກໍບໍ່ວະບໍ່ວາຍບໍ່? ກິນຢາກໍບໍ່ວາຍ. ສະແດງວ່າເຈົ້າຕ້ອງໄດ້ອັບຢາກັນອີກເນາະ ເປັນສູດໃໝ່ອີກແລ້ວບັດ. ສູດໃໝ່. ຢ່າບອກໄດ້ວ່າຊິເປັນແບບເກົ່າອີກນະ ປາມຸ. ມັນ ເຫັນວ່ານອນຕິດຕຽງແບບເກົ່າອີກບໍ່ຈັກ. ບໍ່ຈັກ. ເອົ້າ ລຸກບໍ່ໄດ້ປະ? ລຸກບໍ່ໄດ້. ຫຼານກໍຢາກມາຢູ່ ມີແຕ່ວ່າຄາບຸນເລີຍໆນະ ກໍ ຫຼານຢູ່ບ້ານນັ້ນບໍ່? ນ້ອງ ອັນນັ້ນຫຼານລູກປ້ານະ ວ່າຈັກມາຢາມນ້າສາວ ບໍ່ມາຈັກເທື່ອ. ແຕ່ບຸນແຈກເລີຍໆ ມັນກໍບໍ່ໝົດຈັກເທື່ອແຫຼະ. ບຸນແຈກ ບຸນແຈກໃຜກໍກະເດຍແທ້. ຈັກແຈກຕິກແຈກຕ້ອນໃຫ້ຄົນໃນບ້ານຫັ້ນແຫຼະ. ປານວ່າລໍຖ້າໄປແຕ່ໄປບຸນເນາະ. ຈັກນຳເພິ່ນບໍ່ຮູ້ແຫຼະ ມາກໍມາ ບໍ່ມາແລ້ວກໍຢ່າ ເຮັດໃດ. ຍັງຖ້າອັນລະນ້ອງສາວເພິ່ນໄປຕັດອ້ອຍແລ້ວວ່າຈັ່ງມາ ຈະໄດ້ໝູ່ມາແດ່. ອໍ ເພາະວ່າມັນໄກເດ້ ແຕ່ບ້ານອອກນະ 9 ຫຼັກ ພະລານພຸ້ນຕິ? ໂດຍ ລົງຫ້ວຍລົງຮ່ອງເດ້. ທາງຄືເມືອບ້ານເຈົ້າຫັ້ນແຫຼະ ບ້ານເຈົ້າເນາະ ມັນສະດວກກວ່ານະ ເພິ່ນວ່າ. ອັນນີ້ມັນລົງຫ້ວຍລົງຮ່ອງບໍ່? ໂຄກມັນສະດວກກວ່າ. ສາມຫ້ວຍພຸ້ນ ຫ້ວຍຄົວອູ່ນີ້ກໍປານນັ້ນ. ຍາມແລ້ງກໍລົງພື້ນນີ້ ອັນນັ້ນກໍຂຶ້ນເທິງ. ເອົາລົດຮອນໄດແລ້ວມາ. ບໍ່ ລົດຮອນໄດນະ ຂອງລຸງເພິ່ນບໍ່ມາດອກ ເພິ່ນກໍເຮັດບຸນນັ້ນ ມື້ 13 ຄ່ຳກໍບຸນ. ເຈົ້າບໍ່ໄດ້ເມືອບໍ່ຊະ? ມັນເມືອແລ້ວປ້າເພິ່ນ. ມັນບໍ່ມີຄົນຢູ່ເນາະ. ແມ່ນ. ເມືອປ້າຂ້ອຍ. ເຈົ້າກໍຢູ່ຄົນດຽວເຈົ້າ. ຢູ່ຄົນດຽວ. ໄດ້ບໍ່ຈະຢູ່? ບໍ່. ບໍ່ຕິ. ເພິ່ນກໍເຂົ້າໃຈຢູ່ດອກວ່າເຮົານີ້ເດ້ ເຮົາບໍ່ສະບາຍເວົ້ານັ້ນເນາະ. ເຈັບຕີນ ມຶນ. ທັງມຶນທັງເຈັບ. ຈັ່ງໄດ້ເຊັດເນາະ ບີບກໍບໍ່ເຊົາຕິ. ກິນຢາກໍບໍ່ເຊົາ. ກິນຢາກໍໄດ້ເຈັບ. ໂດຍ ໜາວໆ ແບບນີ້ແຮງກະເຕັກເລີຍເນາະ. ໜາວນີ້ແຮງເຈັບ. ໜາວຢູ່ບໍ່ຄ່ຳຄືນກະ? ໜາວ. ໜາວຕິ. ຊ້ອນຜ້າຫົ່ມເພິ່ນແຫຼະ ສອງສາມຜືນ ຕຸ້ມໃຫ້ເພິ່ນ. ນ້ຳໃນກໍອາບຢູ່ບໍ່? ມື້ອາບ ມື້ບໍ່ອາບ. ມື້ອາບ ມື້ບໍ່ອາບ. ມື້ໃດໜາວແຮງກໍບໍ່ອາບຕິ. ຄືມື້ນີ້ໜາວແຮງກໍບໍ່ອາບມື້ນີ້ຕິ. ວານນີ້ອາບບໍ່? ບາມື້ເອົາ. ວ່າແລ້ວ ເຮົາກະຄັນຖືກນ້ຳກໍບໍ່ໄດ້ເນາະ ຢ້ານມັນເປື່ອຍ ຢ້ານມັນໂພງ ກໍລະມັດລະວັງເອົາແຫຼະ. ເວລາອາບໄດ້ສາມໄດ້ຊະ ຕີຈີນວ່າເອົາ ບໍ່ ກໍນັ່ງອາບ ເອົ້າ ອາບແລ້ວກໍຕີນໄກ່ຕັ້ງ ຕັ້ງອັນນີ້ກໍນັ່ງ ຢ້ານມັນຖືກ ຢ້ານມັນ ເອົາຖົງຖົມໄວ້ຕິ. ແມ່ນ ບໍ່ ກາຍຕັ້ງມັນກໍບໍ່ອັນນັ້ນ ເຮົາຫົດແຕ່ຄ່ອຍຫົດ. ໂດຍ ອັນນະ ໝາກະຢ່າໃຫ້ມັນເລຍເດ້ບາດເຈົ້ານັ້ນເດີ ໝານະ ຢູ່ຊື່ໆ ນະ ລົງໄວ້ ເຊື້ອໂລກໄດ້ ອັນ ລົງ ລົງ ລົງໄປ ລົງໄປ ລົງ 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 ລົງໄປໂລດ. ມັນບໍ່ລົງ ມັນຈະເຂົ້າກ້ອງນຳເຈົ້າ. ໃຫ້ໝາລຽບາດລຽບແຜບໍ່ໄດ້ເດ້. ເຮົາກໍເຫັນຄົນມາກໍມັນກໍເຫົ່າຢູ່. ເປັນວໍ້ເດີ ເປັນ ຕິດເຊື້ອເດ້. ບັນຍາກາດປ່ຽນແປງເລື້ອຍເນາະ ຈັກໜ້ອຍລົມ ຈັກໜ້ອຍໜາວຢູ່ ຈັກໜ້ອຍຮ້ອນຢູ່ ຈັກຊິວ່າຈັ່ງໃດ. ປ່ຽນຮ້ອນປ່ຽນໜາວ. ມັນລົດຈັ່ງໃດ ຄົນກໍບໍ່ຄ່ອຍຢູ່ດີ. ເປັນຈັ່ງໃດ ບໍ່ໄດ້ຢູທູບ ໃຜເຂົ້າມາຫາບໍ່? ບໍ່ມີໃຜ. ຢ້ານວ່າມີ ມີແຕ່ເຈົ້າ ສາວນົກ ສາວນວນ ສາວ ບໍ່ ເພິ່ນບໍ່ໄດ້ມາແຕ່ເຫິງ ແຕ່ກີ້ເພິ່ນມາຢູ່ ກັບສາວມຸກດາ ສາວນວນຫັ້ນແຫຼະ ມາ ເພິ່ນບໍ່ໄດ້ມາແລ້ວກໍຢ່າ ຢ້ານວ່າລາວເຂົ້າມາກິນຜ່ານແຖວທາງນີ້ຢູ່ຊີ້. ໄປກໍໄປແຕ່ທາງນັ້ນ. ທາງໃດ? ໄປແຕ່ທາງນັ້ນ ບໍ່ໄດ້ມາທາງນີ້. ທາງໃດທາງນັ້ນ? ທາງນີ້ບໍ່ໄດ້ມາ. ບໍ່ເຄີຍແວ່ມາບໍ່? ມາ ມາແຕ່ດົນແລ້ວ. ມາແຕ່ດົນ. ໂດຍ ກິນເຂົ້າກັບຫຍັງຕອນແລງນີ້? ກໍໜຶ້ງຜັກອັນນັ້ນຄືເກົ່າແຫຼະ. ໜຶ້ງຜັກຍັງບໍ່ເບິດຢູ່. ໜຶ້ງນີ້ເຊົ້ານີ້ເດ້ ຜັກບ່ວງນີ້ເດ້. ກິນຜັກນີ້ແຫຼະ ຈະມີວິຕາມິນ ມີປະໂຫຍດ. ນີ້ເດ້ ໜຶ້ງແລ້ວກໍແຈ່ວຜັກບົວຜັກຫອມປູກຫັ້ນແຫຼະນີ້ເດ້. ຖົ່ວແຮ່ນີ້ເດ້ ນີ້ແຈ່ວເຊະນີ້ເດ້. ຜັກໜຶ້ງໃຫ້ເພິ່ນນີ້ເດ້ ແຈ່ວຜັກຫອມ ປີ້ງອັນນີ້. ໃຫ້ກິນອັນນີ້ແຫຼະ ມື້ແລງນີ້ກໍກິນອັນວານນີ້ກໍໝົດວານນີ້ ຕົ້ມເຄື່ອງໃນງົວເດ້. ຊື້ແຕ່ວັນພະຫັດ ອະໄລ ວັນພຸດພຸ້ນແຫຼະ. ຊື້ນັ້ນມາໄໝ ຊື້ໝູ ຊື້ຫຍັງມາຕາກໄວ້ ມັນຈັ່ງບໍ່ເປືອງ. ຊື້ກໍຕາກບໍ່ໄດ້ຫຼາຍ ຊື້ກໍ ເຮົາມາຕາກໄວ້ແຫຼະ ປີ້ງກິນມັນຈັ່ງບໍ່ເປືອງເດ້. ຄືເຮົາເວົ້າຫັ້ນແຫຼະ ຄັນວ່າໄປຊື້ເຂົ້າສຳເລັດຮູບໂລດເປັນຖົງເປັນຖົງນະ ມັນນະ ບໍ່ໄດ້ຊື້ ງົວແບບນັ້ນ ບໍ່ທົ່ງບໍ່ທັນ ມາແຕ່ວຽກແຕ່ງານແຫຼະ ລົງມາຊື້ຂອງກິນສຸກ. ແບບຄ້ານເຮັດນະຕິ. ມັນມາມືດ ໄດ້ມາຄ່ຳເດ້ ແລ້ວກໍໄປຊື້ຂຽດ ລາງເທື່ອກໍເປັນໂລ. ຕະຫຼາດນີ້ບໍ່? ແມ່ນ ຂຽດມາໄດ້ກິນຫຼາຍມື້ເດ້. ຊື້ອັນ 30 40 ກໍໄດ້ສອງສາມມື້ພຸ້ນແຫຼະ. ຊື້ເປັນໂລພຸ້ນ? ເຄິ່ງໂລ. ຂຽດນະ ເທົ່າໃດນະ? ຂີດໜຶ່ງ ຂຽດນະ ເຂົາຂາຍເປັນຂີດ. ຂຽດນ້ອຍເດ້. ຂຽດຊ່ຳນີ້ແຫຼະ ຂຽດນາ. ໂອ້ ຂຽດໂມ້. ໂດຍ. ຈະແມ່ນຢາກໂມ້. ມາເຮັດແນວໃດ ມັນແກງກິນບໍ່ ປີ້ງບໍ່? ປີ້ງໃຫ້ເພິ່ນ ຕົ້ມປົ່ນໃຫ້ເພິ່ນໃສ່ຜັກໃສ່ຫຍ້າ. ເພິ່ນກິນແຕ່ກັບເກືອແປ້ງນົວ ແປ້ງນົວເຂົາກໍບໍ່ໃຫ້ກິນຫຼາຍນີ້. ດຽວຊິເອົາເງິນໃຫ້ເພິ່ນກ່ອນພີ່ນ້ອງເນາະ. ເງິນນັ້ນຄ່າໝາກກ້ວຍເພິ່ນນັ້ນແຫຼະເນາະ ຕິດໜີ້ເພິ່ນໄວ້ ວ່າຊິເອົາມາໃຫ້ຍາມໃດກໍບໍ່ໄດ້ມາ. ດຽວລູກນ້ອຍໂທນຳເງິນກ້ວຍໃຫ້ໄປຈັກ. ບໍ່ແມ່ນແລ້ວ ບໍ່ໄດ້ໂທນຳໝາກກ້ວຍໄດ້ວ່າ ອັນ ອ້າຍກໍເຈັບ ໃຫ້ປະເທດມາຖ່າຍເບິ່ງໂນວ່າເຈັບນີ້. ໂດຍ. ບໍ່ໄດ້ເວົ້າດອກ ອັນນັ້ນບໍ່ ເຈົ້າໃຫ້ລ້າໆ ຍັງໃຫ້ນີ້ ບໍ່ໄດ້ໂທດອກ. ໃສ່ເງິນໄປນະ. ເຈັບຕີນ ໂອ້ ເຈັບ ເຈັບບໍ່? ເຈັບ ເຈັບ. ໂດຍ ຂອບໃຈປະເທດ. ອັນນີ້ເງິນຄ່າກ້ວຍ ປະເທດໃຫ້ເດີ. ເອົ້າ ນີ້ເງິນກ້ວຍເພິ່ນຈະປູກ ເອົາຖືໄວ້ ເອົ້າ ເຈົ້າກໍຊື້ຄືເກົ່າ. ຕື່ມໃຫ້ 10 ພັນແລ້ວຫະ ເພາະວ່າ ຂອບໃຈ ເພາະວ່າກ້ວຍນີ້ 40 ເນາະ. ໂດຍ ເຮົາກໍໃຫ້ເຈົ້າເລີຍ 10 ພັນກີບ. ໂດຍ ຕ່າງເອົາ ຕ່າງຊ່ວຍເຫຼືອກັນໄປຫັ້ນແຫຼະ. ຜັກຫຍ້າກໍເພິ່ນປູກແລ້ວເປັນ ຂ້ອຍປູກແນວກົກເປັນໝາກມີມ່ວງໄດ້ລຸງນ້ອຍນະ. ປູກຜັກຫຍັງມັນບໍ່ຢາກຂຶ້ນ ຈະເປັນໄດ້ອັນມືນີ້ກໍ ປູກຜັກປູກມີມາຂາຍເດີ ຕະຫຼາດເດີ. ໂດຍ ຊ່ວຍໄດ້ຍາມມັນບໍ່ມີ ແລ້ວກະອັນນັ້ນເອົາໄປຂາຍ. ຄືປີກາຍນີ້ກໍໄດ້ຂາຍອັນໝາກອຶແດ່ ໝາກບວບແດ່. ປີນີ້ມັນບໍ່ບວບບໍ່ໄດ້ປູກ. ບໍ່ ໝາກອັນນັ້ນ ໝາກອຶຫັ້ນ ຄັນຊື້ມາ ມາປູກໄດ້. ບໍ່ມີໝາກອຶ ພຸ້ນແຫຼະ ຍາມ ຂາຍຍາມແລ້ງພຸ້ນແຫຼະ. ຫື? ວາງໄວ້ຂາຍຍາມແລ້ງ. ກໍຍາມແລ້ງ ມັນຈະວ່າຍາມຝົນບໍ່ເດ? ຍາມແລ້ງຫັ້ນແຫຼະ. ຍາມເດືອນ 3 ເດືອນ 4 ເດ້ ເພື່ອມັນຊິອອກ. ຫາມາປູກແລ້ວ ໝາກແຕງໝາກຫຍັງເຈົ້າກະ ແຕງ ໄວ້ຂາຍ. ບັດນີ້ບໍ່ມີຫຍັງຂາຍບັດນີ້ແມ່ນບໍ່? ມີໝາກກະແຕັດຫັ້ນເດ້ ຕົວແຮ່ເດ້. ຈະຂາຍ ຖ້າບໍ່ໄດ້ໄປເຮັດວຽກຫຼາຍມື້ແລ້ວ ເພິ່ນເມືອທ່ຽວປາກເຊ ເມືອບ້ານເພິ່ນ ພຸ້ນລະເພິ່ນມາ ພຸ້ນລະຈະມີວຽກປູກໝໍ ຈັກຍາມໃດຊິໄດ້ມາເນາະ. ຈັກແລ້ວ ອັນ ລາວກໍບໍ່ໄດ້ໂທບອກເຈົ້າບໍ່? ເພິ່ນວ່າ ອັນ ແລ້ວປີໃໝ່ກໍເດີ ບອກແຕ່ເຫິງແລ້ວ ແຕ່ເຮັດຮົ້ວແລ້ວພຸ້ນແຫຼະ. ໂດຍ ຢູ່ບໍ່ໄດ້ ຢູ່ບໍ່ໄດ້. ອັນນັ້ນປະຕິທິນເອົາມາໃຫ້ນະ ກໍປະເທໝົດແລ້ວ ປະຕິທິນມັນຈັ່ງໝົດແລ້ວ. ໃຫ້ເອົາມາໃຫ້ແທ້ນະ. ນີ້ເຈົ້າວ່າຊື້ນັ້ນຊື້ນີ້ ເຂົາແຖມເຈົ້າ ເອົາມາໃຫ້ເບິ່ງດີກວ່າ. ບໍ່ເຄີຍມີ. ປະຕິທິນ ອ້າວ ປະຕິທິນອັນນີ້ເດ້. ບໍ່ເຄີຍໄດ້ເດ້ ປະຕິທິນ ປະຕິທິນນະ ຊື້ຫຍັງ? ເຈົ້າບໍ່ມີ. ອ້າວ ປະຕິທິນບັດນີ້ເດ້ ຂ້ອຍລະໄປຊື້ນັ້ນຊື້ນີ້ແຫຼະ ມັນຫຼາຍແລ້ວ ຂ້ອຍຊື້ຢາແລ້ວຂໍນຳເພິ່ນໃຫ້ນະກວ່າ. ປະຕິທິນເບິ່ງ ພໍໄດ້ວ່າເບິ່ງວັນທີວັນທາໂມງກໍມີຢູ່. ມັນບໍ່ຮູ້ຈັກແຮມຄ່ຳເທົ່ານັ້ນມື້ເທົ່ານີ້ມື້ຫັ້ນນະ ວັນສິນວັນພະ. ໂດຍ ພໍໄດ້ຮູ້ຈັກ. ເອົາ ມື້ນີ້ກໍວັນສິນນ້ອຍແມ່ນບໍ່? ແມ່ນ. ມື້ອື່ນວັນສິນໃຫຍ່ແລ້ວບໍ່? ໂດຍ. ມື້ອື່ນວ່າຫອມນ້ຳຫອມອີກບໍ່ຈັກ. ມັນກໍມາເປັນຊ່ວງເນາະ. ບໍ່ ເຈົ້າຊິຖືກເລກອີກ ບໍ່ຈັກ. ຫອມເລີຍລໍ ຫອມ. ໄຫວ້ແລ້ວວັນສິນນີ້ກໍເນາະ. ຈູດທູບນະ ຈູດທັງ ເຫຼົ້າຂາວຈອກໜຶ່ງບໍ່? ບໍ່ ບໍ່ມີເຫຼົ້າ ແລ້ວກໍເອົາດອກໄມ້ ອັນລະຈູດທູບແລ້ວກໍແລ້ວ ໄດ້ທູບກໍຊື້. FC ບໍ່ແມ່ນເຈົ້າຂອງມັກເອງບໍ່ວະ? ມັກດູ ໂອ້ຍ ກໍ ເຫຼົ້າຂາວໄດ້. ບໍ່ ບໍ່ໄດ້ກິນເຫຼົ້າ ບໍ່ ບໍ່ ກິນຢູ່ ໄປງານໄປຫຍັງ. ບໍ່ FC ວ່າແມ່ນບໍ່ ເຈົ້າທີ່ມັກ ບໍ່ແມ່ນເຈົ້າຂອງມັກອີກ ໄປຈັກວ່າ. ຢ່າເພິ່ນ ເພິ່ນວ່າ ມັກຢູ່ ເຂົາກໍມັກຢູ່ ກິນ ກິນຢູ່ຕິ. ບໍ່ມີງານນະຈະກິນນະ ບໍ່ມີຫຍັງທີ່ວ່າຈະກິນ ກິນຄືໝູ່ໃນເຮືອນບໍ່. ບໍ່ມີ. ໂດຍ ຂໍເບິ່ງ ຂໍເລກຂໍເບີຫັ້ນແຫຼະ ບາງທີເພິ່ນທານໃຫ້ວະ ວັນສິນວັນພະ ຂໍນຳເຈົ້າທີ່ເຈົ້າທາງແຫຼະ ມາຢູ່ມາອາໄສ ເຈົ້າກໍບາຍແຫຼະ ນ້ຳແດງນ້ຳຫຍັງ ຄືເຈົ້າເວົ້າລາວມັກເຫຼົ້າ ກໍເອົາເຫຼົ້າໃຫ້ລາວກິນ. ຕອນນັ້ນເດ້ ກໍຊື້ທູບມາກໍຈູດທູບນ້ອຍໆ ສັ້ນໆ 154 ມັນອອກພັດ 145 ຖືກໝົດຄູ່ໂຕ ກະຖືກປີ້ນໄປ ມາ ອອກກັບເນາະ ຖືກໝົດຄູ່ໂຕເລີຍ. ໂອ້ຍ ຊື້ບໍ່ປີ້ນ ກໍບອກເຂົາມີກະລຸງນ້ອຍໄດ້ວົງກົບມາໃສ່ເຮືອນ ແລ້ວຖືກປະມານ 6 ລ້ານ. ມັນອອກກັບ ຊື້ໂຕດຽວນີ້ ທູບກໍຊື້ມາ ແລ້ວກໍນົບໄຫວ້ຂ້າງໃນນີ້ ມາແລ້ວຈູດ. ເອີ້ນວ່າຜີບອກຄົນ ຄົນບອກຂຶ້ນບໍ່ນີ້ນະ? ນີ້ ທູບພວກນັ້ນມາ ແລ້ວກໍລຸງນ້ອຍມາຕອນແລງເນາະ ມື້ນີ້ກໍມາກໍສຽບ ແລ້ວກໍຈູດ ແລ້ວກໍນົບ ແລ້ວກໍເບິ່ງເຫັນເລກ 1 ແລ້ວ ເລກ 1 ແລ້ວກໍເລກ 5 ບັດນີ້ ເອົ້າ ຈູດໄປວ່າ 154 ບັດມັນອອກພັດ 145 ເລກອອກຫຍັງ ອັນ 145 ໂອ້ຍ ບໍ່ຖືກແລ້ວ. ເຈົ້າຕ້ອງຊື້ກັບເດີບັດນີ້ເດີ. ຊື້ປີ້ນຖືກເດີປະເທດເອີຍ. ໄດ້ແລ້ວຫ້ອງນອນນ້ອງຫ້ອງໜຶ່ງ. ຄັນອອກບັດນີ້ຊື້ກັບໂລດບັດນີ້. ຄັນກະຖືກກໍໂທຫາເຈົ້າໄປເອົາ ຊື້ວົງກົບຢູ່ແດນບ້ານທາດນີ້ແຫຼະ. ໄດ້ອັນຄູ່ໜຶ່ງສອງຄູ່ກໍເອົາ 6 ລ້ານແຫຼະເນາະ. ກໍຊື້ປູນແດ່. ກໍແລ້ວຢູ່ດອກເຮືອນເຈົ້າ ຄັນ 6 ລ້ານນັ້ນ. 6 ລ້ານເງິນເຮົາເດ້. ນີ້ຊື້ທູບກໍມາຈູດນີ້ ເພິ່ນກໍຈະເອົາໃຫ້ຢູ່ໄດ໋ ຢູ່ນີ້ຄັກຢູ່ໄດ໋. ກໍດີຢູ່ຕິ. ດີແຫຼະ ສີ່ງວດລະຖືກຢູ່ນັ້ນ. ຊື້ກໍຖືກບໍ່ຫຼາຍ ມາກໍໃຊ້ໜີ້ບໍ່ນັ້ນບໍ່ນີ້ ຄ່າເຂົ້າຄ່ານ້ຳ ຄ່າຂອງກິນຂອງຢາກເດ້. ເທື່ອລະ 8-9 ແສນບໍ່? ເທື່ອ 6-7 ແສນ 8-9 ແສນກໍມີ 8 ແສນກໍມີ. ແຍກຄ່າຕະຫຼາດແດ່ ແຍກບໍ່ນັ້ນບໍ່ນີ້ເດ້ ວາງຊ່ວງດຳນາຫັ້ນເດ້. ເອົ້າ ກໍຊິປະມານນີ້ແຫຼະພີ່ນ້ອງເອີຍ ກໍເຂົ້າມາອັບເດດອາການເພິ່ນແຫຼະ ກໍຄືຍັງເຈັບຍັງອັນນີ້ຢູ່ຄືເກົ່າເນາະ ບໍ່ໄດ້ດີຂຶ້ນເລີຍ. ມີແຕ່ຊິກັບໄປຢູ່ໂໝດເກົ່າອີກບໍ່? ກັບໄປສູ່ໂໝດດັ້ງເດີມອີກບາດນີ້ພີ່ນ້ອງເອີຍ. ມັນແຕກແຕ່ມື້ໃດນີ້ນະ? ແຕກແຕ່ມື້ນັ້ນແຫຼະ ມື້ເຈົ້າວ່າມື້ເຈົ້າມາ. ແລ້ວບັດນີ້ມັນແດງອີກບັດນີ້ເນາະ. ມັນແດງ ມັນແຕກແລ້ວກໍ ນີ້ເດ້ ມັນເປັນນ້ຳໃສໆ ຂ້ອຍກໍໂທບອກລູກ ຫາເອີຍ ແມ່ຕີນໂພງເມືອງໄຊແລ້ວ. ໂດຍ ມື້ນີ້ແວບໝົດແລ້ວ ມື້ນີ້ແວບ ແຕ່ວ່າມຶນນະ ບັດນີ້ວ່າເທະ ມຶນໝົດ. ເອົາ ຄອຍຮັກສາໄປແຫຼະ ກິນຢາໄປ. ຖາມວ່າມັນເຊົາບໍ່? ມັນກໍບໍ່ເຊົາດອກ ແຕ່ວ່າກິນຢາເພື່ອ ບໍ່ເຊົາ ເພື່ອບັນເທົາ ມັນຂຶ້ນກະທົບກະໂຕກໍແຮງກະໜັກແລ້ວບັດນີ້. ຈັກຊິເຮັດແນວໃດແຫຼະ. ໂດຍ ໄປໂປ້ຮອດວຽງໃນປີນັ້ນກະ ໂຮງໝໍ 103 ເຂົາກໍບໍ່ຮັບໄດ້ ໂຮງໝໍທະຫານກໍຮັບບໍ່ໄດ້. ໄປຮັບໄດ້ໂຮງໝໍອັນສີໂຄດຕະບອງ ໂຮງໝໍຂອງຝຣັ່ງນະ. ຮັບໄດ້ນະ ເຂົາປົວຢູ່ໂດຍສະເພາະນະ. ຄັນເງິນພໍມັນກໍເຊົາດອກ ເງິນເພິ່ນບໍ່ພໍຊິໄດ້. ເງິນກໍບໍ່ພໍ. ລູກກໍຜູ້ກົກກໍເລີຍເບິ່ງກັບຜູ້ອັນ ຜູ້ກົກແລະນັກເລລໍໝົດຫຼາຍແຫຼະ. ເຂົາກໍໄມ່ເວົ້າເທົ່ານັ້ນເທົ່ານີ້. ເອົາ ໂອເຄ ຊັ້ນຈົບຄລິບກ່ອນເດີບັດນີ້ເດີ. ໂດຍ. ພາກັບກ່ອນ ເຮົາກໍຄ່ຳແລ້ວ ມາຄ່ຳມື້ນີ້ພີ່ນ້ອງເອີຍເນາະ. ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ.